ສະບາຍດີເນາະ, ມື້ນີ້ເຮົາກໍມາໂຈດຈັດນຳກັນຄືເກົ່າ. ເມນູປາເຕັ້ນເນາະ ມື້ນີ້ເນາະ, ເຮົາຈະມາສະເໜີເມນູອັນປາເຕັ້ນນີ້ ວິທີເຮັດເນາະ, ວິທີເຮັດຫຼັກໆແມ່ນຫຍັງ? ມີຫຍັງແດ່ອົງປະກອບເນາະ? ໜຶ່ງ ໜໍ່ໄມ້ສົ້ມເນາະ, ຕົວນີ້ເນາະ ເຮົາຕົ້ມລະ ຕົ້ມສຸກໆເດີ ໜໍ່ໄມ້ສົ້ມ. ຂໍ້ທີສອງ ໝາກປີເນາະ, ປີໜ່ວຍໜຶ່ງ ປີໜ່ວຍໜຶ່ງ. ກໍຫອມເນາະ, ມີຫອມລາບ ຫອມປ້ອມ ຫອມບົ່ວ ຊອຍຮຽບຮ້ອຍແລ້ວ. ແລ້ວກໍນີ້ ໃສ່ເຫຍື່ອມັນເນາະ, ມີ ເຮົາເອົາປາດຸກໃສ່ເນາະນີ້ເນາະ. ຖ້າວ່າມີປາໃຫຍ່ ມີປານິນ ຫຼືປາໃນໂຕໜຶ່ງ ໂຕໃຫຍ່ປະມານ ໄຊປະມານໂລໜຶ່ງ ຫຼືວ່າເຄິ່ງໂລນີ້ກໍໂອເຄ, ໂຕດຽວພໍ ໂຕດຽວໂອເຄລະ. ແລ້ວກໍຫຼັກໆເລີຍກໍນີ້ເລີຍນີ້ ດິນແດບໆໆ ກຳລັງດິນຢູ່. ປາເຕັ້ນນະ ບໍ່ແມ່ນກຸ້ງເຕັ້ນ. ໂອເຄ ເຮົາໄປເບິ່ງນຳກັນເລີຍບາດນີ້. ຍາວ ວິທີປຸງເນາະ, ວິທີປຸງ ວິທີປຸງ ນີ້ເລີຍ. ເອົາອັນນ່າ ນີ້ລົງກ່ອນນີ້ ໝາກປີກັບອັນນີ້ໃສ່ນຳກັນ ໝາກປີກັບໜໍ່ໄມ້ສົ້ມ ໃສ່ນຳກັນເລີຍ ໃສ່ເບິດໜ່ວຍ ມັກເຫຍື່ອຫຼາຍໆ. ເອົາໄວ້ໃກ້ກ່ອນ ປຸງ ຫອມນີ້ກັນນີ້ ໃສ່ເລີຍ. ຄິດວ່າມັນກໍຊິຫຼາຍກວ່ານັ້ນ ດັງແຮງບໍ່ ຊອຍເອົາຊະ. ໂອເຄ ນີ້ໂອເຄແລ້ວນີ້ ໃສ່ເລີຍນີ້. ແນວນົວເນາະນີ້ເນາະ, ແນວນົວເຮົາກໍໃສ່ປະມານນີ້ເລີຍ ເກືອບເຄິ່ງບ່ວງໃຫຍ່. ໃສ່ໜ້ອຍນົວຫຼາຍ ໃສ່ໜ້ອຍນົວໜ້ອຍ, ຖ້າມັກນົວຫຼາຍໃສ່ຫຼາຍເລີຍ. ອັນນີ້ເຜັດປົ່ນເດີ ເຜັດປົ່ນ ຟາດລົງໄປສອງບ່ວງເລີຍ. ເຜັດເຖິງກັບເອົາ ນີ້ເລີຍເນາະ ເຕັມຖ້ວຍໃຫຍ່. ໂອເຄ ໂອເຄ ບັດນີ້ໄປກິນນຳກັນເລີຍເນາະ ຢູ່ໂຕະ ເຈີກັນເລີຍຢູ່ໂຕະເລີຍ. ມາລົງມືນຳກັນເລີຍບັດນີ້ ແຕ່ວ່າເຮົາຍັງລືມອັນໜຶ່ງ ບໍ່ແມ່ນລືມດອກ ຂ້າມຂັ້ນຕອນໜ້ອຍໜຶ່ງ ເຂົ້າຂົ້ວໃສ່ອັນນີ້ ໃສ່ປະມານຈັກສອງບ່ວງຊະໄປ. ຫອມຟຸ້ງຟິ້ງເລີຍບັດນີ້. ກິນກັບເຂົ້າໜຽວ ກິນຄົນດຽວເດີ ຄົນດຽວໂດດໆເລີຍ. ໄປວຽກມາເມື່ອຍໆໜ້ອຍໜຶ່ງ. ນີ້ ວອດກ້າລາວເນາະ. ຍັງລອຍຢູ່ປານິນ. ລົງມືເລີຍ ບໍ່ເວົ້າຫຼາຍ. ຫຼາຍ ມັນຍາວ ມັນຍືດ ເປີດພຸງໄມ້ມັນງອດຕອດມືເນາະ. ຈວດຈາດປານນັ້ນກ່ອນ. ຄັກປານຫຍັງ. ດີດຢູ່ ເຕັ້ນອອກມານອກ ຕົກລົງ. ມັນກະເຮັດກູພິລຶກໂພດ. ຕົກໄວ້ກ່ອນ ຕົກໄວ້ກ່ອນ. ເບິ່ງເນາະ. ຍົກໂປ້ເລີຍ. ເອົາອີກ. ຂອງກິນຢູ່ນຳຜູ້ມັກເນາະ ພີ່ນ້ອງ. ຂົມໆ ຂົມຂີ້ ຫົມຂີ້ປາ. ອີກແລ້ວ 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 ອີກແລ້ວ. ຖືກຕາແມ່ນບໍ່? ເອົາ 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 ຖືກຕາກູເລີຍແທ້. ໂຄດກ່ອນ. ໂຕນ້ອຍໆ ນີ້ແຫຼະ. ຊ້ປະມານນິ້ວກ້ອຍ ບໍ່ໃຫຍ່. ປານິນ ປານິນນີ້ກິນໂຕໃຫຍ່ຫຼາຍບໍ່ໄດ້ ກ້າງມັນແຂງເນາະ. ນິ້ວກ້ອຍລົງມາ ຫຼືວ່ານິ້ວໜຶ່ງ ນິ້ວຊີ້ລົງມາຫານິ້ວກ້ອຍ ໂອເຄ. ຄວາມອຳລຳ ເອົາອີກຈັກຈອກກ່ອນນະ. ໂວດກ້າລາວເດີ. ໂອ້ໂຫ ກັບຄືນຢູ່ພຸ້ນອີກ. ເອົ້າ ໂຕນີ້ກ່ອນ. ປົກລົງໄວ້. ແບບນີ້ກະບໍ່ແມ່ນທາລຸນະກຳສັດເນາະ. ນີ້ກະເປັນເມນູອາຫານອີກເມນູໜຶ່ງ. ທີ່ຄົນລາວກັບຄົນຫວຽດນາມມັກກິນ. ຄົນລາວແມ່ນພາກເໜືອເນາະ, ພາກເໜືອມັກກິນນີ້ເລີຍ. ຢາກເອົາຫົວເຂົ້າຕາ. ປົກໄວ້ກ່ອນ. ມຶງຢ່າ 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 ເບິ່ງ. ແກງເຜັດປົ່ນນີ້ເຂົ້າຕາກວ່ານີ້ເບິ່ງ. ເຮົາກິນໂຕຊ່ຳນີ້ຍັງໂອເຄຢູ່ ຍັງພໍໄຫວ. ເບິ່ງຄລິບໄອ້ນ້ອງຫວຽດກິນເນາະ ໂອ້ໂຫ ສຸດຍອດເລີຍ. ໂຕຊ່ຳນີ້ ສາມນິ້ວ ສອງນິ້ວຂຶ້ນເມືອ. ເຮົາຍອມຍົກທຸງຂາວ. ຊ່ຳນີ້ນີ້ເຮັດນຳໄດ້ຢູ່ເຮົາ. ເສັ້ນນີ້ມັນຈະພໍໄປ. ສອງໂຕເດີ ສອງໂຕພາບກັນ. ເຕັມຢ່າງໃຫຍ່ ເບິ່ງ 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 ເບິ່ງ. ບໍ່ໄຫວ ເຕັມເກັ່ງບໍ່? ຢ້ານເຜັດຖືກປາກເລີຍ. ຫວາດ ເອົາອີກ ເກັບໃສ່ຄືນ. ມັນເຮັດພິລຶກຫຼາຍ. ລົງມາດົນຍັງດີ້ນຢູ່. ແມ່ນ ແມ່ນຢູ່. ອັນນີ້ເຕັມມື ເຂົ້າເຕັມມື ເຈ້ຍກໍເຕັມມື. ເຜັດກໍເຜັດເນາະ. ໂອເຄ ສຳລັບຄລິບນີ້ເຮົາກໍຈົບໄວ້ພຽງສ່ຳນີ້ກ່ອນເນາະ. ຕິດຕາມຊົມຄລິບຕໍ່ໄປ ວ່າເຮົາຊິເຮັດເມນູໃດ ເມນູເດັດ. ເມນູມື້ນີ້ເດັດສຸດລະ.